ເອົາເນາະພີ່ນ້ອງ ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ. ເຊິ່ງສຳລັບຄລິບນີ້ ບ່າວພອນກໍໄດ້ເດີນທາງມາໝູ່ບ້ານນາທອງເນາະພີ່ນ້ອງ ກໍຄືຊິໄປຫາຄອບຄົວອ້າຍຄຳ ແລະ ກໍເອື້ອຍເພັດສະໝອນຫັ້ນແຫຼະເນາະພີ່ນ້ອງເນາະ. ເຊິ່ງເອື້ອຍເພັດສະໝອນກໍໄດ້ຍິນຂ່າວຫວ່າງຊ່ວງເດືອນປາຍໆເນາະພີ່ນ້ອງ ກໍຖືວ່າເພິ່ນໄດ້ເສຍໄປແລ້ວເນາະພີ່ນ້ອງ ດ້ວຍອາການທີ່ເພິ່ນປ່ວຍມາເຫິງຫັ້ນແຫຼະ ປ່ວຍຊິເຂົ້າເປັນປີເນາະ ມາລອງຈ່ອງຈ່ອຍເນາະພີ່ນ້ອງ ປົວຈັ່ງໃດກໍບໍ່ເຊົາ ເພິ່ນກໍເລີຍເສຍໄປຫວ່າງຊ່ວງເດືອນກວ່າໆນີ້ເອງເນາະພີ່ນ້ອງ. ເຊິ່ງບ່າວພອນເດີນທາງມາໃນຄັ້ງນີ້ ກໍຊິໄດ້ເດີນທາງມາມອບເງິນມອບຄຳໃຫ້ທາງຄອບຄົວອ້າຍຄຳຫັ້ນແຫຼະເນາະພີ່ນ້ອງ ເພາະວ່າມີເອື້ອຍໆກັບໝູ່ເພິ່ນຢູ່ປະເທດຮົງກົງເນາະ ເຊິ່ງເພິ່ນກໍສົ່ງເງິນມາໃຫ້ທາງຄອບຄົວອ້າຍຄຳນີ້ກໍ 2500 ບາດເນາະພີ່ນ້ອງ. ທີແລກນະເພິ່ນສົ່ງມາ 5000 ເນາະພີ່ນ້ອງ ແຕ່ວ່າເພິ່ນກໍໃຫ້ຄ່ານ້ຳໃຈທາງທີມງານເຮົາແດ່ເນາະ ບ່າວພອນ 500 ບາດ ບ່າວນ້ອຍ 500 ບາດ ບ່າວຫຼ້າ 500 ບາດ ແລະກະທາງແມ່ບ່າວຫຼ້າອີກ 1000 ບາດເນາະພີ່ນ້ອງ ລວມແລ້ວເພິ່ນສົ່ງເຂົ້າມານະ 5000 ບາດເນາະ. ເຊິ່ງບ່າວພອນກໍໄດ້ແບ່ງໃຫ້ທາງຄອບຄົວອ້າຍຄຳກະ 2500 ບາດ ເປັນເງິນກີບກະລ້ານກວ່າໆເນາະພີ່ນ້ອງເນາະ. ຈັ່ງໃດກໍຂອບບຸນຂອບຄຸນທາງເອື້ອຍເພິ່ນຫຼາຍໆເນາະພີ່ນ້ອງ ກັບເພື່ອນໆຂອງເພິ່ນນັ້ນແຫຼະເນາະ. ເຊິ່ງກະທາງເອື້ອຍເພັດສະໝອນນີ້ກະຍັງບໍ່ໄດ້ທຳບຸນຫາເນາະພີ່ນ້ອງ ຍັງບໍ່ທັນໄດ້ທຳບຸນຫາເນາະ ເພາະວ່ານີ້ແຫຼະ ເນື່ອງຈາກວ່າຄອບຄົວເພິ່ນກະທຸກຍາກ ແລ້ວກະບໍ່ມີທີ່ຈະເຮັດບຸນເຮັດຫຍັງເນາະ. ແລ້ວກະຊ່ວງຫຼາຍເດືອນກ່ອນເນາະພີ່ນ້ອງ ກະບ່າວພອນກໍໄດ້ມາຮ່ວມງານຢູ່ໃດ ຊ່ວງໃກ້ຊິຮອດສົງການນີ້ແຫຼະ ສົງການຍັງປະມານ 3-4 ວັນ ຫຼືວ່າ 4-5 ວັນນີ້ແຫຼະ ກໍເປັນມື້ເຮັດແຈກ ເຮັດບຸນຫາແມ່ຂອງອ້າຍຄຳເນາະພີ່ນ້ອງ. ທຸກຄົນທີ່ຕິດຕາມບ່າວພອນ ແລ້ວກໍທາງທີມງານກໍໜ້າຈະຮູ້ດີເນາະພີ່ນ້ອງ. ກໍຄົນກໍເຕັມຢູ່ແຖວນີ້ເນາະ ມື້ເຮັດບຸນຫາແມ່ອ້າຍຄຳນະພີ່ນ້ອງ. ຜ່ານໄປຫຼາຍເດືອນກະພໍດີແມ່ອ້າຍຄຳກະໄດ້ເສຍອີກເນາະພີ່ນ້ອງ ແຕ່ກະຍັງບໍ່ທັນໄດ້ທຳບຸນຫາເນາະ. ເອົາເນາະພີ່ນ້ອງ ເພື່ອບໍ່ເປັນການເສຍເວລາ ດຽວເຂົ້າໄປສອບຖາມທາງອ້າຍຄຳລາຍລະອຽດໜ້ອຍເນາະ ວ່າທີ່ໄປທີ່ມາເປັນຈັ່ງໃດ ຢູ່ດີມີແຮງບໍ່ ລູກເຕົ້າເປັນຈັ່ງໃດເນາະ. ສະບາຍດີອ້າຍ. ສະບາຍດີ. ປາໂທ້ ບໍ່ໄດ້ພໍ້ກັນເຫິງແລ້ວເນາະ. ໂດຍ ໂດຍ ໂດຍ. ເປັນໃດລູກເຕົ້ານະ ຢູ່ກັນຄົບເບິດຄູ່ຄົນບໍ່? ເອີ ກໍຄົບແລ້ວ. ແຕ່ວ່າເມຍຫາເປັນໃດ? ຕາຍແລ້ວ. ເສຍແລ້ວ? ໂດຍ. ໂອ້ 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 ເອື້ອຍເພັດສະໝອນນະເສຍແລ້ວ? ໂດຍ ໂດຍ. ເສຍໄດ້ປະມານເດືອນກວ່າໆແລ້ວເນາະ. ໂດຍ. ຂໍສະແດງຄວາມເສຍໃຈນຳຫຼາຍໆນະພີ່ນ້ອງ. ເຊິ່ງທາງທີມງານເຮົາກໍບໍ່ໄດ້ເຂົ້າມາຫາຄອບຄົວເພິ່ນກະ ໂອ້ ຫຼາຍເດືອນ ຕັ້ງແຕ່ແລກໆພຸ້ນແຫຼະ ເຂົ້າມາກະ ທາງຊຸມເຮົາກະໄປປັກຫຼັກປັກຖານຢູ່ແຖວໆຈຸດສຸມ. ໂດຍ ໂດຍ. ໂອ້ ເສຍແລ້ວເນາະ. ເສຍແລ້ວ. ເປັນຈັ່ງໃດທາງເຈົ້າກໍຢູ່ດີມີແຮງຢູ່ບໍ່? ກໍຢູ່ດີມີແຮງຢູ່ ອຸກນຳລູກເຕົ້າຫັ້ນແລ້ວ. ເປັນຈັ່ງໃດລະຄືອຸກ? ອ້າວ ກໍລູກອຸກ ຍ້ອນລູກໄຫ້ຄູ່ຄືນນີ້ແຫຼະ. ໄຫ້ຫາແມ່ນີ້ບໍ່? ບໍ່ ຢາກໄດ້ເງິນ ມີແຕ່ຢາກໄດ້ເງິນແລ້ວ. ໂອ້ ຊິເຂົ້າໂຮງຮຽນ ເຮົາກໍບໍ່ມີເງິນຊິໃຫ້. ໂອ້ ຕາມຫາເງິນຫາກິນຊີກໍບໍ່ມີແລ້ວ ເທື່ອລະໂລ ເທື່ອ 2 ໂລ. ລູກເຈົ້າຫາສາມຄົນບໍ່ອ້າຍຄຳ? ສາມຄົນ. ໂດຍ. ມີໃຜແດ່? ສີໄວ ແລະ ສີໄວ ອານາງ ຊື່ນາງຫັ້ນ ກອງຄຳ. ອໍ ແລະ ກໍຄືສີໄວນີ້ໃຫຍ່ແລ້ວເນາະ? ໃຫຍ່ແລ້ວ ເປັນລູກ ເປັນລູກຊາຍຕົວນັ້ນ. ຜູ້ນ້ອງຫັ້ນສອງຄົນ. ແຕ່ວ່າຍັງບໍ່ທັນໄດ້ ນ້ອງຕຸ້ຍແດ່ ຍັງບໍ່ທັນໄດ້ເຮັດບຸນຫາເພິ່ນບໍ່? ບໍ່ ບໍ່ມີເງິນແລ້ວ. ຍັງບໍ່ທັນໄດ້ເຮັດເລີຍ. ເອີ ບໍ່ໄດ້ເຮັດ. ອໍ ເຮັດແຕ່ບຸນແມ່ຫັ້ນ. ບຸນແມ່ກະຊ່ວງຂ້ອຍມາລະວ່າ. ເອີ ຍັງ ເມຍເຮົາກໍຍັງຕອນນັ້ນ ວິດຕົວນັ້ນເມຍເຮົາຕາຍເລີຍ. ບ່າວພອນກໍໄດ້ມາກັບທີມງານເນາະ. ໂດຍ ໂດຍ. ກໍມີທັງບ່າວຫຼ້າ ບ່າວຫຼ້າກັບພະເອກທີ່ຊ່ວງສົງການດອກ ກໍມາຮ່ວມງານເພິ່ນຢູ່. ໂດຍ ໂດຍ. ກະທັງຜູ້ໃຫຍ່ໃຈດີກໍຊ່ວຍທຳບຸນຢູ່. ອັນນີ້ຄືແມ່ຂອງເຈົ້າເນາະ? ໂດຍ. ແມ່ຂອງເຈົ້າແທ້ໆ. ແຕ່ພໍແມ່ເພິ່ນເສຍໄປ ຜ່ານໄປປະມານໜ້າຈະ 3-4 ເດືອນ 4-5 ເດືອນ ແລ້ວກະທາງລູກໃພ້ກໍເສຍຕໍ່. ຊິຮອດກ່ຽວເຂົ້ານະ ເວລາເມຍເຮົາຕາຍ. ອໍ ຕອນຊິກ່ຽວເຂົ້າແລ້ວ ວ່າງເປົ່າ. ເຈົ້າກໍຢູ່ກັບລູກສາມຄົນເນາະ? ໂດຍ ໂດຍ. ປະ ພາໄປເລາະເບິ່ງສວນແດ່. ໄປ. ມື້ນີ້ນະຂ້ອຍມາອັນນີ້ອ້າຍ. ໂດຍ ຖື ວ່າເຈົ້າໄດ້ຮັບຂ່າວດີເດີ. ໂດຍ ໂດຍ. ເພາະວ່າມີທາງເອື້ອຍເພິ່ນຢູ່ຮົງກົງນີ້ແຫຼະ ກັບເພື່ອນໆເພິ່ນ ເພິ່ນສົ່ງເງິນມາໃຫ້ເຈົ້າ. ໂດຍ ໂດຍ. ລ້ານ ຖ້າເປັນເງິນກີບກໍລ້ານກວ່າໆ. ໂດຍ ໂດຍ. 2500 ບາດ. ໂດຍ ໂດຍ. ລ້ານກວ່າໆ. ໂດຍ. ແລ້ວກໍທາງເອື້ອຍເພິ່ນກໍໄດ້ສະໜັບສະໜູນທີມງານນຳ ກໍຜູ້ລະ 500 ບາດເນາະພີ່ນ້ອງ. ບ່າວຫຼ້າ 500 ບ່າວນ້ອຍ 500 ບ່າວພອນ 500. ໂດຍ. ແລ້ວກໍແມ່ບ່າວຫຼ້າກໍ 1000 ເນາະພີ່ນ້ອງ ກໍໄດ້ໃຫ້ເບິດລະ. ອັນນີ້ກໍຍັງເຫຼືອ 2500 ກໍຊິໄດ້ມອບໃຫ້ທາງເຈົ້າເດີ. ໂດຍ ໂດຍ ໂດຍ. ລ້ານກວ່າໆ. ປະ ພາໄປເບິ່ງສວນແດ່ ເພາະຄິດວ່າສວນເຈົ້ານີ້ຊິບໍ່ໄດ້ດຳເນີນການຕໍ່ເລີຍ. ໂອ້ ກໍດຳເນີນ ກໍຖືວ່າຜັກຂຽວຂຶ້ນແລ້ວເດ້ເນາະ. ປູກໃຫ້ລູກກິນນີ້ແຫຼ້ວ. ຕັບຕີໝາກແຕງ ກຳລັງປູກ. ແລ້ວກໍທາງເອື້ອຍອັນຢູ່ທາງຝັ່ງໄທເນາະພີ່ນ້ອງ ທີ່ສະໜັບສະໜູນຊ່ວງຍາມຝົນນະ ບໍ່ວ່າຊິເປັນກົກໝາກນົງ ໝາກນາວ ໝາກພ້າວນີ້. ກົກໝາກສະດາຕາຍແລ້ວ. ຕາຍແລ້ວບໍ່? ໂດຍ. ໂອ້ ຍັງແຕ່ໝາກມີນີ້ກັບໝາກມ່ວງ ໝາກມ່ວງ ແລະ ໝາກນາວ ເນາະ ໝາກພ້າວ ໝາກ ຍັງ ລຳໄຍ ໝາກພ້າວແດ່. ກະເພິ່ນກະປູກຫຼາຍຢ່າງຢູ່ພີ່ນ້ອງ ສວນເພິ່ນກະນີ້ ໝາກຄົງໝາກເຂືອ ຫອມບົ່ວ ຫົວຊິງໄຄ ປູກບາງຊ່ວງຍາມຝົນເນາະອ້າຍ. ໂດຍ ໂດຍ. ເພິ່ນໄດ້ເສຍແລ້ວ ໄປ ໄປເບິ່ງເຮືອນເຈົ້າກ່ອນ. ເພິ່ນກະຫາກະມີ ແບບມີເຄື່ອງໃຊ້ເຄື່ອງສອຍໃນເຮືອນເນາະພີ່ນ້ອງ. ເຮືອນກະໄດ້ຕໍ່ເຕີມ. ຂຶ້ນຢູ່ເຮືອນບໍ່ ຄືນັ່ງຢູ່ກາງ? ກະໄດ້ຕໍ່ເຕີມ ເພິ່ນກະໄດ້ມາເສຍເນາະ. ໂດຍ ໂດຍ. ມັນເສຍແລ້ວກະເລີຍອັດແບບນີ້ເລີຍ. ເອົ້າ ແຕ່ກ່ອນບໍ່ໄດ້ອັດແບບຊີ້ບໍ່ອ້າຍ? ບໍ່ ຂຶ້ນຢູ່ນີ້ແລ້ວຄັນໄດ ອັນນີ້ຂຶ້ນຢູ່ພຸ້ນ. ຄືດຳໄວແທ້ ສັງກະສີ ຖືກຄວັນໄຟບໍ່? ໂອ້ ກະດັງໄຟ. ອໍ ເຮັດເຮືອນຄົວກະແນວມັນແຫຼະ. ລູກເຕົ້າພາກັນໄປໃສເບິດລະອ້າຍ? ໄປຫຼິ້ນຢູ່ເຮືອນເອື້ອຍນ້ອງນີ້ແຫຼະ. ຊ່ວງຍາມຝົນນະ ຈັກຊ່ວງໃດ ເດືອນໃດ ເດືອນກັນຍາບໍ່? ເອີຍ ບໍ່ແມ່ນ ເດືອນມິຖຸນາ ຊ່ວງມິຖຸນາ ກໍລະກົດນີ້ແຫຼະ ຊ່ວງທີ່ເພິ່ນກຳລັງເຮັດເກີຍໂຕນີ້ອອກມາ. ບັດແລ້ວກໍເຊື່ອມໂຍງກັນເລີຍບໍ່ບັດນີ້? ໄປສ້າງ ບັນໄດໂຕນີ້ຟາດຫາກັນເລີຍເນາະ. ເອີ ບໍ່ມີໃຜເບິ່ງລູກແດ່ ໃຫ້ເບິ່ງຊ່ອຍ. ອໍ ເຂົາວ່າ ອ້າຍນ້ອງວ່າຂຶ້ນຢູ່ນຳກັນຫັ້ນແລ້ວ ຢູ່ຜູ້ດຽວນີ້ບໍ່ຄັກແລ້ວ ລູກຍັງນ້ອຍນີ້ ບໍ່ ເຮົາຊິຢູ່ຜູ້ດຽວເລີຍ. ສະຫຼຸບແລ້ວເຈົ້າຢູ່ນຳກັນກັບສອງອ້າຍນ້ອງເນາະ? ໂດຍ ໂດຍ. ກັບລູກເຈົ້າ ກັບຜູ້ນັ້ນເນາະ ພີ່ນ້ອງ ຜູ້ນັ້ນເພິ່ນກະ ລູກຫຼ້າ ລູກຫຼ້າຂອງແມ່ອ້າຍຄຳ. ໂດຍ ໂດຍ. ຊື່ບົວຄຳບໍ່ ຫຼືອ້າຍຄຳ? ເຮົານີ້ ຄຳ ຄຳຊື່ໆເນາະ ກັບເອື້ອຍເພັດສະໝອນ. ຜູ້ນັ້ນຫັ້ນຕາຍແລ້ວ ເພິ່ນກະປ່ວຍເຫິງແລ້ວພີ່ນ້ອງ ຊ່ວງເຮົາມາພໍ້ແລກໆ ເພິ່ນກະຊຸດໂຊມເນາະ. ໂດຍ ໂດຍ ໂດຍ. ຊຸດໂຊມມາລອງຈອງຈອຍເນາະ ປົວຈັ່ງໃດກໍບໍ່ເຊົານະພີ່ນ້ອງ ເພາະວ່າເກີດຈາກເປັນມະເຮັງນີ້ບໍ່ຄ່ອຍເຊົາ ມີແຕ່ກິນຢາ ໂດຍ ໂດຍ ແລ້ວກໍແຕ່ບັນທົງບັນເທົາຊື່ໆ. ເປັນໃດເຂົ້ານ້ຳຊຳປາປີນີ້ໄດ້ຈັກກະສອບລະ? 25 ສອບນີ້ແຫຼະ. ສຳລັບເຈົ້າຄົນດຽວບໍ່? ໂດຍ ໂດຍ. ລູກໄດ້ເຂົ້າໂຮງຮຽນຈັກຄົນ? ກໍເຂົ້າໝົດສາມຫັ້ນແຫຼະ. ເຂົ້າໝົດສາມ ໄປເຂົ້າຢູ່ ຜູ້ໜຶ່ງຫັ້ນຢູ່ບ້ານໃໝ່ ປ.4 ຫັ້ນແຫຼະ. ບ່າວສີໄບຫັ້ນ. ອໍ ຜູ້ນ້ອຍຫັ້ນກໍເຂົ້າ ປ.1 ຢູ່ບ້ານນີ້ແຫຼະ. ບ້ານນາທອງນີ້. ໂດຍ ໂດຍ. ເປັນໄດ້ອ້າຍ ຄວາມຮູ້ສຶກທີ່ແມ່ລູກບໍ່ຢູ່ແລ້ວ ແບບຄິດອຸກຢູ່ບໍ່? ບໍ່ໄດ້ອຸກແລ້ວ ກາງເວັນ ກາງຄືນກໍໄປເອົາ. ບໍ່ ໝາຍເຖິງວ່າຂາດແບບຂາດຄອບຄົວໄປແລ້ວກໍເຫງົາເນາະ. ເອີ ເຫງົາແລ້ວພຸ້ນນະ ໂຕນັ້ນຫັ້ນເຫງົາ. ເຫງົາຍ້ອນລູກນີ້ແຫຼະ ຍັງນ້ອຍ ມີແຕ່ເຈັດກະຊິເຊື່ອແຫຼະ ເຈັດກະຊິສິ້ນແດ່. ອໍ ເຮົາກໍບໍ່ມີປັນຍາຊິຫາເງິນນີ້ນະ ຊິໄປໃສກໍໄປບໍ່ໄດ້ ຍ້ອນລູກຍັງນ້ອຍຫັ້ນແຫຼ້ວ. ເຈົ້າ ເຈົ້າ. ເນາະ. ໂດຍ ໂດຍ. ກະທາງທີມງານເຮົາກະໄດ້ຍິນຂ່າວຢູ່ຫັ້ນນະພີ່ນ້ອງ ແຕ່ວ່າບໍ່ຄ່ອຍມີໂອກາດເຂົ້າມາເບິ່ງ ແຕ່ວ່າຍັງບໍ່ທັນໄດ້ເຮັດບຸນຫາເນາະ. ໂດຍ ຍ້ອນບໍ່ມີເງິນຫັ້ນແຫຼ້ວ. ກໍຄືຊິບໍ່ໄດ້ເຮັດດອກເນາະອ້າຍເນາະ. ໂດຍ ໂດຍ. ເພາະບໍ່ມີອີ່ຫຍັງ. ຍ້ອນທຸກຍາກນີ້ແຫຼະ ຫາກວ່າມີກໍເຮັດແລ້ວ ອັນນີ້ກໍຍ້ອນບໍ່ມີແລ້ວ ຍັງທຸກຍາກນີ້ແຫຼະ. ການເຮັດບຸນຫາເພິ່ນກໍ ໂອ້ ເນາະ. ໂອ້ຍ ບໍ່ແມ່ນທຳມະດາແລ້ວ. ໃຊ້ເງິນຫຼາຍພີ່ນ້ອງ. ສ່ຳເງິນດຳ 2-3 ລ້ານຈະເຮັດບໍ່ໄດ້ດອກ ບໍ່ລະ ລະດັບ 30 ພຸ້ນ. 30 ລ້ານພຸ້ນ. ເອົາ ຊື້ງົວເດ້. ໂອ້. ງົວໂຕໜຶ່ງຈັກເທົ່າໃດລ້ານ 7-8 ລ້ານພຸ້ນ ອັນໂຕໃຫຍ່ ດຳໂຕດຽວນີ້ບໍ່ພໍຊ້ຳ ຄົນໃນບ້ານ. ຖ້າວ່າບ້ານເຈົ້າມີວັດ ກໍຍັງວ່າເຮັດບຸນເຮັດສັງຄະທານເນາະ. ບໍ່ມີວັດຢູ່ບ້ານ. ຢູ່ຈຸດຊຸມໝູ່ເນາະ. ໂດຍ ໂດຍ. ມີແຕ່ເຮັດແບບວ່າຖວາຍສັງຄະທານ ຖວາຍພາເຂົ້າ. ຫັ້ນ ແບບນັ້ນບາງເທື່ອໄດ້ຢູ່. ທຳມະດາຫັ້ນແຫຼະ. ຕ້ອງເຮັດແບບນັ້ນແຫຼະ ຖ້າວ່າຊິຈັດງານກໍ ໂອ້ ແບບຄືແມ່ຂອງເພິ່ນຫັ້ນເນາະພີ່ນ້ອງ ກໍຄືທຸກຄົນທີ່ຕິດຕາມທາງທີມງານເຮົາກໍໜ້າຈະຮູ້ດີ ແບບຊັ້ນກໍຄືວ່າແລ້ວກໍຕ້ອງໃຊ້ເງິນຫຼາຍເນາະ 30 ລ້ານ ງົວນີ້ລະດັບສອງບໍ່? ສາມພຸ້ນແຫຼະ ຕອນເຮົາເຮັດບຸນແມ່ເຮົາຫັ້ນສາມນະ. ສາມໂຕ. ສາມໂຕເດ້. ໂອ້. ອັນດຳສອງໂຕບໍ່ພໍຊ້ຳ ຂະໜາດສາມກໍຍັງໝົດ. ເພາະວ່າເຂດແຖວນີ້ນະ ເພິ່ນໃຊ້ອັນອາຫານນີ້ຫຼາຍພີ່ນ້ອງ. ໂດຍ ໂດຍ. ເພິ່ນບໍ່ໄດ້ເຮັດຢ່າງອື່ນເດ້ ເພິ່ນມີແຕ່ອາຫານຢ່າງດຽວເນາະ. ໂດຍ ໂດຍ. ຖ້າເຂດແຖວບ້ານພອນອາດຈະມີນ້ຳບຸງນ້ຳຫວານ ເຂົ້າປຸງເຂົ້າປຸ້ນ ປະສົມປະສານກັນໄປ ແລ້ວກໍພວກເນື້ອກໍອາດຈະບໍ່ຫຼາຍ. ໂດຍ ໂດຍ. ກໍຄືແຖວເຂດບ້ານພອນນີ້ ໂຕໜຶ່ງກໍຖືວ່າເຕັມທີ່ແລ້ວ. ໂດຍ. ກັບມີໄກ່ມີໝູປະສົມປະສານກັນໄປ ອັນນີ້ເພິ່ນເນັ້ນແຕ່ຢ່າງດຽວເນາະ. ພອນກໍຈົນຕົກໃຈໄດ໋ ອັນຊ່ວງອັນເຮັດບຸນຫາແມ່ເຈົ້າຫັ້ນເນາະ. ໂດຍ ໂດຍ. ພອນຖາມຊາວບ້ານວ່າ ປ້າ ບາງຄົນຖ້າເຂົາມີນີ້ ເອົາງົວເຈັດແປດໂຕ ແມ່ນບໍ່? ອີ່ຫຼີເດ້ ຂະໜາດງານນ້ອງ ອ້າຍນ້ອງເຮົານີ້ ກໍຫາກະວິດສອງສາມມື້ນີ້ ສີ່ໂຕ ເຂົາວ່າ ຍັງບໍ່ພໍຊ້ຳ. ໂອ້. ນີ້ເຮືອນໂຕນີ້ ສີ່ໂຕອີ່ຫຼີ. ເຮັດແຈກເນາະ ບໍ່? ບໍ່ ງານດອງຫັ້ນນະ. ງານດອງ. ສີ່ໂຕ ເຮົາວ່າ ບໍ່ພໍຊ້ຳ ເຂົາກິນໝົດອີ່ຫຼີ. ຂ້ອຍກໍແປກອ້າຍເອີຍ ເພາະວ່າບ້ານຂ້ອຍນີ້ ຄົນມີ ຫຼືວ່າຄືເຂດບ້ານຂ້ອຍເນາະ ກໍໜຶ່ງຫາສອງໂຕກໍເຕັມທີ່ແລ້ວໃດ໋. ໂດຍ ໂດຍ. ອັນນີ້ຂ້ອຍມາຟັງເຂດແຖວນີ້ເຂົາເວົ້າກັນ ປາດໂທ້ ເຈັດແປດໂຕກໍມີ. ຂະໜາດໂຕນີ້ມີໝົດ ນ້ຳຕິ ນ້ຳຫວານເບຍແມ່ນມີໝົດ. ກໍເບິດ. ກໍຍັງສີ່ໂຕ ໝົດອີ່ຫຼີ. ປາດໂທ້. ຍ້ອນບອກພັກພວກຫັ້ນແຫຼ້ວ ໃຫ້ມາກິນຊ່ອຍແລ້ວ ເຮັດຜູ້ດຽວກໍເຮັດບໍ່ໄດ້ແລ້ວ. ແລະກະງານດອງທີ່ນີ້ ງານແຈກທີ່ນີ້ອະລັງການຍິ່ງໃຫຍ່ ຈາກທີ່ປາພອນເຄີຍເຫັນ ເປັນປະສົບການເລີຍທີ່ປາພອນມາຢູ່ເຂດແຖວນີ້. ແຖວບ້ານປາພອນນະ ບໍ່ຄ່ອຍປານໃດໆ ອ້າຍ ແບບເຮັດທຳມະດາ. ໂດຍ ໂດຍ ໂດຍ. ອັນນີ້ແບບຈັດຍິ່ງໃຫຍ່ອີ່ຫຼີ. ໂດຍ. ປາພອນເບິ່ງແລ້ວ ວ້າວ ແບບເພິ່ນຈັດຍິ່ງໃຫຍ່ ເພິ່ນໃຫ້ ໝາຍເຖິງວ່າງານແຈກເພິ່ນກໍໃຫ້ສົມກຽດ. ໂດຍ. ໝາຍເຖິງວ່າສົມກຽດໃນພາຍໃນເຂດແດນ ເຂດແຖວບ້ານເພິ່ນນະພີ່ນ້ອງ. ແຕ່ງານດອງນີ້ກໍ ປາດໂທ້ ປາພອນເຫັນແລ້ວກໍອຶ້ງເລີຍເຂດແຖວນີ້. ໂດຍ ໂດຍ. ຄືເພິ່ນຈັດໜັກຈັດເຕັມອີ່ຫຼີ. ໂດຍ. ສົງໄສອາດຈະເປັນນຳປະເພນີທາງບ້ານເພິ່ນ ຄ້າຍໆເພິ່ນເຄີຍເຮັດແບບນີ້ ແລ້ວເພິ່ນກໍເລີຍຈັດໄປແບບຊີ້ຫັ້ນນະພີ່ນ້ອງ. ແຕ່ວ່າເພິ່ນກໍບໍ່ໄດ້ຄຳນຶງເຖິງເລື່ອງຢ່າງອື່ນເນາະ. ກະຂໍສະແດງຄວາມເສຍໃຈນຳອ້າຍຄຳຫຼາຍໆເນາະ. ໂດຍ ໂດຍ. ເພິ່ນກໍໄດ້ເສຍຈາກໄປແລ້ວ ທາງເອື້ອຍເພັດສະໝອນເນາະ. ທາງຊຸມເຮົາມາພໍ້ເພິ່ນແລກໆ ກະເພິ່ນປ່ວຍກ່ອນໜ້ານີ້ບໍ່? ຈາກຊຸມຂ້ອຍມາເຈີແລກໆນະ. ໂດຍ ໂດຍ. ເພິ່ນປ່ວຍມາຈັກເດືອນ ແລະຊຸມຂ້ອຍຈັ່ງໄດ້ມາພໍ້? ປະມານເທົ່າໃດ? 5-6 ເດືອນບໍ່? ໂຕຕາຍນີ້? ບໍ່ ໝາຍເຖິງວ່າຂ້ອຍມາພໍ້ຊຸມເຈົ້າຫັ້ນເດ້ ກ່ອນໜ້ານີ້. ປະມານ 5-6 ເດືອນນີ້ແຫຼະ. ໂອ້ ຈັ່ງໄດ້ຕາຍ ຊຸດໂຊມລົງແຮງ. ໄດ້ເສຍແລ້ວເດີພີ່ນ້ອງເນາະ. ແລ້ວດຳນາ ຊິຮອດກ່ຽວເຂົ້າຫັ້ນນະ ຕາຍ ປະມານ 5-6 ເດືອນນີ້ແຫຼະ. ຍັງບໍ່ຮອດ 5-6 ເດືອນ. ບໍ່ຮອດບໍ່? ປະມານເດືອນກວ່າ ຫາ 2 ເດືອນກວ່າໆນີ້ແຫຼະ. ແຕ່ຕາຍບໍ່? ໝາຍເຖິງວ່າເມຍຂອງເຈົ້າເສຍຫັ້ນນະ. ແມ່ນໆໆ ເດືອນປາຍນີ້ແຫຼະ. ເດືອນປາຍໆນີ້ ເຮົາກໍລືມແລ້ວ. ແຕ່ເພິ່ນກໍປ່ວຍມາຕັ້ງແຕ່ເຮົາມາພໍ້ພຸ້ນແຫຼະເນາະ. ໂດຍ ໂດຍ. ເປັນໃດຊະອ້າຍ ເຮືອນຊານພໍຢູ່ບໍ່ລະ? ກໍພໍຢູ່ສ່ຳນີ້ແຫຼະ ຍ້ອນບໍ່ມີຫັ້ນແຫຼະ. ກໍທາງຜູ້ໃຫຍ່ໃຈດີເນາະ ທາງເອື້ອຍ ເອື້ອຍອີ່ຫຍັງນາ ບ່າວພອນກໍລືມຊື່ເພິ່ນແລ້ວເນາະ ທີ່ເພິ່ນສະໜັບສະໜູນເລື່ອງຕໍ່ກະເທີບອອກ ແລ້ວກໍພວກເຄື່ອງໃຊ້ໃນຄົວເຮືອນ ຊ່ວງປີໃໝ່ບໍ່? ແມ່ນແລ້ວ. ສົງການບໍ່ອ້າຍ? ແມ່ນໆ ໂດຍ ໂດຍ ໂດຍ. ສົງການ. ແ ແມ່ນ ຍັງບໍ່ທັນຄົບປີ ຮອດສົງການນີ້ກໍຄົບໄດ້ປະມານ 6-7 ເດືອນ ແລ້ວເພິ່ນກໍຊື້ພວກຖ້ວຍບ່ວງມາເສີມເນາະ. ທາງເອື້ອຍເພິ່ນ ບ່າວພອນກໍລືມຊື່ ວ່າແລ້ວຕ້ອງຂໍໂທດຂໍອະໄພເນາະ ຜູ້ທີ່ເກາະກະເທີມກະເທີບ ຜູ້ທີ່ຊື້ເບ້ຍໃໝ່ຫັ້ນແຫຼະເນາະ. ແມ່ເຈ້ໃຫຍ່ ເຈົ້າຈື່ຊື່ເພິ່ນຢູ່ບໍ່? ຈື່ຜູ້ໜຶ່ງ ແມ່ຕູ້ຫັ້ນບໍ່? ແມ່ສະລິ ແມ່ສິລິ ສະລິ ທາງປະເທດໄທ ແມ່ສະລິ ຈື່ຢູ່ບໍ່? ຜູ້ນີ້ຜູ້ໜຶ່ງ ແມ່ສິລິ ເຈ້ໃຫຍ່ໃຈດີເນາະ ຜູ້ທີ່ຊື້ເບ້ຍໃໝ່ ຜູ້ທີ່ຊື້ຂອງນີ້ ແມ່ນແລ້ວ ແມ່ສິລິ ແມ່ນັນສິລິ ແມ່ນແລ້ວ ປະມານໝ່ອງນີ້ແລ້ວ ແມ່ນັນສິລິເນາະ ໂດຍ ພີ່ນ້ອງ ໂດຍ ເຮົາກໍຈື່ຊື່ເພິ່ນ ແລ້ວກໍທັງແມ່ຕູ້ແດ່ ແລ້ວກໍແມ່ທ່ອນແກ້ວນຳແດ່ບໍ່ ທີ່ສະໜັບສະໜູນເລື່ອງການທຳບຸນນັ້ນນີ້ຫັ້ນແຫຼະ. ອັນນີ້ກໍຄືຊິມອບເງິນໃຫ້ເລີຍເດີ ໂດຍ ໂດຍ ເພາະວ່າເປັນເງິນທາງເອື້ອຍຢູ່ທາງ ເພິ່ນເປັນຄົນໄທຫັ້ນແຫຼະ ຄືວ່າເພິ່ນຢູ່ຮົງກົງເນາະ ເພິ່ນກໍວ່າບໍ່ປະສົງອອກນາມກໍໄດ້ເດີ ບ່າວພອນເນາະ ເພິ່ນກໍບອກວ່າ ເອື້ອຍກັບເພື່ອນໆຢູ່ຮົງກົງເນາະ ໂດຍ ເປັນຈຳນວນເງິນກະ 2,500 ບາດນະພີ່ນ້ອງ ກໍໄດ້ຫັກຄ່າທຳນຽມໄປເທົ່າໃດລະ ເພາະວ່າ 1,000 ນະ ຕໍ່ 20 ບາດເນາະ ໂດຍ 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 ບ່າວພອນກໍຊິໄດ້ມອບເງິນໃຫ້ເພິ່ນເລີຍ ໄດ້ເງິນກ້ອນນີ້ກໍໄປຊື້ອັນນ່າເສື້ອຜ້າໃຫ້ລູກເດີ ໂດຍ ໂດຍ ເພາະວ່າລູກຢາກໄດ້ຫຍັງແດ່ເພິ່ນເວົ້ານະ ສິ້ນແດ່ ເຄື່ອງເຂົ້າໂຮງຮຽນນີ້ບໍ່? ແມ່ນແລ້ວ ບໍ່ມີຫຍັງເລີຍບໍ່? ບໍ່ມີ ນັບແຕ່ຢາສີຟັນນັ້ນ ເຂົາ ລາວຢາກໄດ້ຄືກັນ ໂອ້ ເຮົາບໍ່ມີເງິນ ໄປຫາກະສີມີທີ່ໄປຊອຍດອງ ບ່ອນໄດ້ລະໂລໜຶ່ງ ແລ້ວໄປຊອຍດອງກໍໝົດແລ້ວ ໄປຫາກະສີດຳໂລໜຶ່ງ 2 ໂລນີ້ ຄືວ່າມີດອງບໍ່ບ້ານນາທອງນີ້? ມີແລ້ວ ມື້ອື່ນແລ້ວກໍກິນ ຢູ່ບ້ານໃໝ່ເດ້ ແມ່ນແລ້ວ ຂ້ອຍຄິດວ່າຢູ່ໃນບ້ານ ບໍ່ແມ່ນເນາະ ບໍ່ແມ່ນ ທາງແດງຫັ້ນແຫຼະ ເຂົາກໍໄດ້ເຫຼົ້າບໍ່? ໄດ້ເຫຼົ້າບໍ່? ໃຜ? ຢູ່ພຸ້ນ ແມ່ນແລ້ວ ສະແດງວ່າມື້ອື່ນນີ້ກໍຊິໄດ້ໄປຊອຍດອງເຂົາຄືກັນ ໂດຍ ໄປຊອຍເທົ່າໃດ? ເຈົ້າໄປຊອຍຄອບຄົວເຈົ້າ? ອ້າວ ກໍຊອຍຍ້ອນບໍ່ມີນີ້ແຫຼະ ຊອຍປະມານ 50 ນີ້ແຫຼະ ອໍ 50 ກໍຖືວ່າ 70-80 ບາດ ພີ່ນ້ອງເອີຍ ໂດຍ ໂດຍ ກໍໄດ້ເງິນແລ້ວກໍຊື້ເຄື່ອງຂອງໃຫ້ລູກນຳເດີ ໂດຍ ແລ້ວກໍຊື້ສະບຸງສະບູຫັ້ນແຫຼະ ໂດຍ ໂດຍ ເພິ່ນກໍໃຫຍ່ແລ້ວເນາະ ທັງນ້ອງສີໄວບໍ່? ແມ່ນແລ້ວ ແລ້ວກໍເຄື່ອງຮຽນ ແລ້ວກໍພວກເຄື່ອງປຸງອາຫົງອາຫານຄືຊິເບິດແລ້ວເນາະ ໂດຍ ໂດຍ ໝົດແລ້ວ ເນາະ ເອົານະພີ່ນ້ອງ ດຽວຊິມອບເງິນໃຫ້ເພິ່ນກ່ອນ ເນາະ ພີ່ນ້ອງ ກໍຊິໄດ້ເອົາເງິນໃຫ້ເພິ່ນ ກໍຄືເງິນ 2,500 ບາດ ຫັກຄ່າທຳນຽມນຳເນາະ ກໍເຫຼືອຢູ່ທີ່ 1,350,000 ກີບເນາະ ມອບໃຫ້ທາງອ້າຍຄຳນະພີ່ນ້ອງ ພໍໃຫ້ເພິ່ນໄປຊື້ຊຸດອຸປະກອນເຂົ້າໂຮງຮຽນລູກຂອງເພິ່ນ ອ້າຍຄຳ ໂດຍ ຢາກໃຫ້ອ້າຍຄຳຝາກຂອບບຸນຂອບຄຸນເອື້ອຍເພິ່ນຢູ່ປະເທດຮົງກົງກັບເພື່ອນໆແດ່ເດີ ໂດຍ ເອົາ ຂອບຄຸນເຈ້ໃຫຍ່ໃຈດີທີ່ມາຊ່ວຍເຮົານີ້ ລາວກໍໃຫ້ຮັ່ງໃຫ້ມີແລ້ວ ໃຫ້ຖືກເລກຫົກໂຕແລ້ວ ແຕ່ນີ້ຕໍ່ໄປໃຫ້ລ່ຳລວຍ ລ່ຳລວຍ ໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ເຮົາກໍບໍ່ຈັກແນວຊິເວົ້າ ຕອນນີ້ແລ້ວ ໂອ້ ຈ້າ ໂດຍ ຂອບບຸນຂອບຄຸນເພິ່ນຫຼາຍໆເດີ ເອື້ອຍເພິ່ນເນາະ ກໍພ້ອມຢູ່ດີມີແຮງກັນແລ້ວ ໃຫ້ອາຍຸໝັ້ນເພິ່ນ ໃຫ້ອາຍຸ ໃຫ້ອາຍຸໝັ້ນຂວັນຍືນ ແຕ່ນີ້ຕໍ່ໄປໃຫ້ລ່ຳໃຫ້ລວຍ ເດີນທາງ ໃຫ້ຮັ່ງໃຫ້ມີ ໄປໃສມາໃສກໍ ເດີນທາງກໍໃຫ້ຕະຫຼອດປອດໄພ ໂດຍ ຫາເງິນໃຫ້ໄດ້ເງິນ ຫາຄຳໃຫ້ໄດ້ຄຳ ເອົາ ເທົ່ານີ້ແຫຼະ ເກັບໄວ້ອ້າຍເອີຍ ໂດຍ ໂດຍ ຄືມອມແມມແທ້ໂຕນະ ມາແຕ່ໃສ? ມາແຕ່ຫາຂີ້ຊີແລ້ວ ຫາຂີ້ຊີ ຕ້ອງປີນຕົ້ນໄມ້ຂຶ້ນບໍ່? ແມ່ນແລ້ວ ໂອ້ ຍັງແຂງແຮງເນາະ ບໍ່ໄດ້ແຂງແຮງ ລູກບໍ່ມີເງິນຊິຊື້ຂະໜົມແດ່ ປີນຂຶ້ນບໍ່? ບໍ່ໄດ້ໃຊ້ໄມ້ຕ່ອຍເອົາບໍ່? ໃຊ້ແດ່ ບ່ອນໂຕສູງຫັ້ນຂຶ້ນເອົາ ປາດໂທ້ ໂຕສູງຫັ້ນ ຄືວ່າເຄີຍປີນເຄີຍຫຍັງກະຖືວ່າຂຶ້ນໄດ້ ຄືບ່າວພອນໃຫ້ໄປປີນ ຢັນເສົາບໍ່ ຂຶ້ນໄດ້ ຄົນໃນບ້ານນີ້ຕາຍແລ້ວຜູ້ໜຶ່ງ ຫັ້ນເດ ກໍຍ້ອນຂຶ້ນຈູດຕໍ່ຫັ້ນແລ້ວ ແລ້ວເປັນໄດ້ບັດນີ້ ເມື່ອຍ ກໍຕົກ ຕົກ ຕາຍເລີຍ ໄມ້ສຽບໃສ່ຄໍນີ້ ເລືອດບໍ່ຕົກ ເລືອດບໍ່ຕົກອອກ ລະວັງເດີເຈົ້າເດີ ໂດຍ ໂດຍ ໄປ ພາເລາະເບິ່ງເຮືອນແມ່ຂອງເຈົ້າແດ່ ຊຶ່ງທາງຍາຍເພິ່ນກະໄດ້ເສຍໃກ້ຊິຄົບປີແລ້ວເດ້ພີ່ນ້ອງເນາະ ຕອນນີ້ນ້ອງຊາຍຢູ່ຄົນດຽວບໍ່ ອ້າຍຄຳ? ໂດຍ. ປວກຂຶ້ນເບິດແລ້ວເນາະ. ໂດຍ ໂດຍ. ຄຳວ່າຂາດຄອບຄົວໄປຄົນໃດຄົນໜຶ່ງນີ້ ຈະແບບຄືວ່າແຫຼະເນາະ. ໂດຍ. ກະຊິບໍ່ມີຊີວິດຊີວານະ ພີ່ນ້ອງ ຄົນເຮົາກະຈັກຊິວ່າແນວໃດດີເນາະ ຄ້າຍໆຂາດຫົວໜ້າຄອບຄົວ. ຈາກທີ່ປ້າພອນສັງເກດກະເປັນແບບນີ້ນະພີ່ນ້ອງ ແຕ່ກ່ອນເຄີຍຢູ່ກັນສະໜຸກ ເຄີຍຢູ່ກັນຢ່າງອົບອຸ່ນ ບັດພໍຂາດຄົນໃດຄົນໜຶ່ງໄປ ແບບຫົວໜ້າຄອບຄົວບໍ່ໂອ ກະຄືແບບບໍ່ຢາກຄິດສະພາບນະພີ່ນ້ອງ ແບບ ຄືແບບບໍ່ຄືເກົ່າ ບໍ່ອົບອຸ່ນ. ຈັ່ງໃດກໍສູ້ໆ ຄົນຢູ່ກໍຕ້ອງສູ້ຕໍ່ໄປຫັ້ນແຫຼະເນາະ. ໂດຍ. ກໍບໍ່ຄືເກົ່າຫັ້ນແຫຼະ ເມຍຕາຍແລ້ວກໍບໍ່ຄືເກົ່າຫັ້ນແຫຼະ. ຂາດຄົນໃດຄົນໜຶ່ງໃນຄອບຄົວເນາະ. ໂດຍ ໂດຍ. ຈັ່ງຊີ້ແຫຼະອ້າຍຄຳເອີຍ ຊີວິດຄົນເຮົາມັນບໍ່ແນ່ບໍ່ນອນ. ໂດຍ ໂດຍ. ທຸກຄົນກໍຕ້ອງເຈີກັນທຸກຄົນຫັ້ນລະ. ສະນັ້ນແລ້ວກະຊີວິດທີ່ຍັງເຫຼືອນີ້ກະຕ້ອງເຮັດໃຫ້ມີຄວາມສຸກ. ໂດຍ. ຫາກິນໄປວັນໆ ບໍ່ຕ້ອງຄິດຫຍັງຫຼາຍ ເພາະວ່າແຕ່ລະຄົນນີ້ ວັນນັ້ນກໍມາເຖິງທຸກຄົນລະເນາະ. ໂດຍ ໂດຍ. ສະນັ້ນແລ້ວເຮົາຍັງມີຊີວິດກະທຳຄວາມດີ ແລ້ວກະໃຊ້ຊີວິດໃຫ້ມີຄວາມສຸກ. ກໍຖືວ່າເບິ່ງສະພາບແລ້ວກັນເນາະພີ່ນ້ອງ ຊ່ວງຍາມຝົນຄືຊິນ້ຳໄຫຼຜ່ານແຖວນີ້ເນາະ. ໂດຍ ໂດຍ. ເປື້ອນໝົດແລ້ວນີ້ເນາະ ເຫັນແຕ່ຮ່ອງຮອຍຂີ້ດິນຊາຍນ້ຳໄຫຼ. ນ້ຳກໍໃຊ້ໄດ້ປົກກະຕິເນາະ ອ້າຍຄຳເນາະ. ໂດຍ. ນ້ຳບາດົງບາດານນະເນາະ. ໂດຍ ໂດຍ. ລູກເຂົາຍັງບໍ່ທັນມາແຕ່ໂຮງຮຽນບໍ່? ບໍ່ ໄປຫຼິ້ນ ບໍ່ໄດ້ເຂົ້າມື້ນີ້ ຢຸດເນາະ ໄປຫຼິ້ນຢູ່ເຮືອນເອື້ອຍນອກ. ເອົາລະອ້າຍຄຳ ສຳລັບຄລິບນີ້ ບ່າວພອນຊິຂໍໂຕລ່ຳລາແລ້ວເດີ. ໂດຍ ສະບາຍດີ. ດຽວຖ້າມີໂອກາດໜ້າໂອກາດໃນ ກະຊິໄດ້ມາຫາໃໝ່ດອກ ຖ້າມີໂອກາດ. ໂດຍ ໂດຍ ໂດຍ. ເພາະວ່າທາງທີມງານ ແລ້ວກະບ່າວພອນກະພຸ້ນແຫຼະ ໄປປັກຫຼັກຢູ່ແຖວໆຈຸດສຸມພຸ້ນ. ໂດຍ ໂດຍ ໂດຍ. ຕອນນີ້ກະຍັງມີພາລະກິດບ້ານນ້ອງໄກ່ທອງ ບ້ານນ້ອງລິນດາກັນຍາ ບ້ານນ້ອງໄກ່ທອງ ກະຊິຂຶ້ນມື້ອື່ນນີ້ ວັນທີ 31 ເນາະ. ບ່າວພອນກໍຕ້ອງໄດ້ໄປຕຽມນັ້ນຕຽມນີ້ໃຫ້ເພິ່ນ ບ້ານນ້ອງໄກ່ທອງ ແລະ ບ້ານລິນດາກໍອີກປະມານທິດກວ່າໆ ກໍຈະໄດ້ຂຶ້ນຄືກັນ. ໂດຍ ໂດຍ. ຫຼັງຈາກແລ້ວໂຕນີ້ກໍຊິຂະຫຍັບຂະເຢື້ອນໄປທາງບ້ານປົ່ງອາລາງ. ໂດຍ. ທາງທີມງານເຮົາກໍໄດ້ ກະຊິມາພັກແຖວຈຸດສຸມຫັ້ນລະ ເພາະໃນຈຸດສຸມມານີ້ ຄ້າຍໆແບບມີສັນຍານອິນເຕີເນັດ ມີນ້ຳໃຊ້ ມີຕະຫຼົງຕະຫຼາດເປັນບາງສ່ວນ ພໍໄດ້ຊື້ກິນໄປວັນໆເນາະ. ໂດຍ ໂດຍ. ກະຊິໄປປັກຫຼັກແຖວໆນັ້ນເນາະ. ຈັ່ງໃດກະສູ້ໆເດີ. ໂດຍ ໂດຍ. ເອົາລະອ້າຍຄຳ ໄປກ່ອນເດີ. ໂດຍ ສະບາຍດີ. ສະບາຍດີ.